ນີ້ເນາະ ໂອ້ ງາມເພິ່ງເນາະ ສາວຜູ້ໄທເນາະ. ສະເພິ່ງເນາະ. ມາໂດ ບັດນີ້ນະ ນຸ່ງສິນຊິໄປໃສນີ້? ຊິໄປເອົາຄວາຍ. ອໍ ຊິເອົາຄວາຍເຂົ້າຄອກບໍ່? ແມ່ນ. ປາດໂຕ ເບິ່ງນະ ລາວຊິເອົາຄວາຍເຂົ້າຄອກເນາະ. ເມື່ອກີ້ນີ້ຝົນຕົກແຮງໆເນາະ ຕອນນີ້ຝົນເຊົາແລ້ວ ສາວແພັດຊາກະຊິເອົາຄວາຍເຂົ້າຄອກເນາະ ວັນນີ້ ໄລ່ຄວາຍເຂົ້າຄອກເພິ່ນວ່າ. ໄປທຸກຄົນ ເຮົາໄປເບິ່ງຄວາຍ ເຮົາຊິໄປເບິ່ງຄວາຍລາວຫຼາຍປານໃດເນາະ. ປາດໂດ ງາມເພິ່ງເນາະ. ອານົງ ມາແດ່ແມ່. ໂອ້ ນີ້ມັນຊ້າງເຜືອກແທ້ໆ. ຊ້າງເຜືອກແທ້ໆ ພີ່ນ້ອງ. ໂອເຄ ຍ່າງໄປເລີຍບັດນີ້ ເບິ່ງກ້ອງໃຫ້. ໂອເຄ ຍ່າງໄປອີກບັດນີ້. ປາດ ເບິ່ງຄວາຍລາວ. ສົມກັບເປັນນາງແບບເກົ່າ. ມັນຊົນຢູ່ບໍ່ເຮີ້ຍ? ມັນຊົນຢູ່ບໍ່ລະ? ເອີຍ. ໂອ້ ລາວຊິເອົາຄວາຍລາວເຂົ້າຄອກເດີພີ່ນ້ອງ. ໂອ້ ຝົນຕົກໜັກແຮງເມື່ອກີ້ເນາະ ຟ້າຮ້ອງຟ້າເຫຼື້ອມເລີຍເນາະ. ແມ່ນ. ເນາະທຸກຄົນ. ປາດ ຄວາຍລາວ ມີຈັກໂຕຄວາຍຂອງນ້ອງແພັດຊານະ? ມີສາມໂຕ. ສາມໂຕບໍ່? ມີສາມໂຕເນາະ. ເຕີ ມັນຊິບໍ່ຊົນເຮົາບໍ່? ບໍ່ແນ່. ບໍ່ແນ່ເນາະ ສຳລັບຄົນບໍ່ຫຼໍ່ເນາະ. ຖ້າຄົນຫຼໍ່ນີ້ຈັກໜ່ອຍມັນຊິບໍ່ຊົນ. ປາດເຕີ ເຈົ້າຊິເອົາໄປມັດໃສລະ? ແຫຼ່ງມັນ. ເຈົ້າບໍ່ໄດ້ມຸງຫຼັງຄາໃຫ້ມັນເນາະ? ບໍ່. ເວລາຝົນຕົກກໍປ່ອຍຈັ່ງຊີ້ເລີຍບໍ່? ປ່ອຍເລີຍ. ເບິ່ງເນາະ ລາວມີທັງງົວທັງຄວາຍເດີ. ຫຼາຍຂະໜາດເລີຍ. ເກືອບຊິຫຼຸດພຸ້ນເນາະ. ໂອ້ ບັນຍາກາດຝົນຕົກເນາະ ສາວລາວ. ນີ້ຄືວິຖີຊີວິດຂອງສາວຜູ້ໄທເນາະ ບັນຍາກາດຍາມແລງເນາະ. ສາວຜູ້ໄທເມືອງອາດສະພອນເດີ. ລາວກໍຢູ່ໄຮ່ຢູ່ນາເນາະ ຫາຢູ່ຫາກິນ. ດຽວຍາມມື້ແລງລາວກໍຊິພາກ້ານກົບກ້ານຂຽດເດີ. ສຳລັບຜູ້ໃດທີ່ມັກໃຊ້ຊີວິດຈັ່ງຊີ້ກະຢູ່ໄດ້ເນາະທຸກຄົນເນາະ. ແຕ່ຖ້າຜູ້ໃດທີ່ສົນໃຈຢາກໃຊ້ຊີວິດຢູ່ກັບລາວກໍຕ້ອງອົດເອົາແຫຼະ ລາວວ່າ. ມັນຕ້ອງ ອົດແດ່ຈັກໜ້ອຍເດີທຸກຄົນ. ອົດແດ່ຈັກໜ້ອຍເດີທຸກຄົນ ລາວວ່າ. ເຈົ້າໃຊ້ຊີວິດລຳບາກຢູ່ແບບນີ້ໄດ້ບໍ່ພີ່ນ້ອງ? ໃຜຢູ່ໄດ້ແບບລາວເນາະ. ຊີ້ແຫຼະສາວບ້ານນອກບ້ານນາເນາະ. ແມ່ນ. ຮອດຍາມອັນກ່ຽວເຂົ້າດຳໄຮ່ ເອີຍ ດຳນາ. ນີ້ ມັນເຮັດເອງກໍຕາຍແລ້ວມັນ. ໄປລະ ໂອ້ ເຈົ້າຊິໄປມັດໃສລະ? ພຸ້ນ ຢູ່ພຸ້ນເນາະ. ຄວາຍລາວກໍໂຕບັກໃຫຍ່ເນາະ. ຢາກເຂົ້າໄປຖ່າຍໃກ້ໆໃຫ້ພີ່ນ້ອງເບິ່ງຢູ່ ຢ້ານຄວາຍຊົນ ຄວາຍລາວຊິຊົນເນາະ. ໄປລະ. ເກັບຂີ້ຄວາຍນະແມ່ເນາະ. ຈະດື້ ບວກໃຫ້ມັນເປື້ອນ. ເນາະ. ກະດຶງແທ້ໆນີ້. ມາໄດ້ຍິນມາໃນບັດນີ້ ມາເດີ. ໂອ້ໂຫ ສາວງາມກໍຜູກຄວາຍກໍເປັນແລ້ວ. ຍາມມື້ແລງນີ້ ເຈົ້າເອົາມາມັດຕະຫຼອດບໍ່? ເຈົ້າເປັນຄົນມາຜູກເອງຕະຫຼອດບໍ່ ຫຼືວ່າບາງທີ? ບາງທີກໍອ້າຍ. ບາງທີກໍອ້າຍເຈົ້າບໍ່? ເຈົ້າມີພີ່ນ້ອງຈັກຄົນເກາະ? ມີສີ່ຄົນ ຍິງສອງຊາຍສອງ. ເນາະ ນີ້ເຫັນບໍ່ ຜູກຄວາຍກໍເປັນເນາະ. ນີ້ຄືວິຖີຊີວິດແທ້ຂອງສາວຜູ້ໄທເມືອງອາດສະພອນເດີ. ຍາມມື້ແລງລາວກະມາມັດຄວາຍຈັ່ງຊີ້ແຫຼະ ມັດຄວາຍເຂົ້າຄອກ. ໂອ້ ຍັງມີງົວຢູ່ທາງນັ້ນເນາະ. ຍຸງຊິບໍ່ກັດບໍ່? ໃສ່ເສື້ອແຂນສັ້ນ. ກັດກະປ້າຍເອົາ. ໂອ້ຍ ໂອ້ຍ ຂ້ອຍບໍ່ໄປແລ້ວບັດນີ້. ມັນຢຽບເສື້ອ ມັນຢຽບເສື້ອ. ເຄີຍມີເດັກນ້ອຍມາລັກເສື້ອຄວາຍຢູ່ບໍ່? ບໍ່ເຄີຍ. ເຫັນບໍ່ໃນເພງນະ ລັກເສື້ອຄວາຍກໍມີອີກ. ໄດ້ຂາຍນຳແດ່ບໍ່ຄວາຍນະ ຫຼືວ່າບໍ່ມີ ບໍ່ໄດ້ເຄີຍຂາຍເລີຍ? ບໍ່ ໄດ້ຂາຍນຳແດ່ບໍ່ທີ່ຜ່ານມາກະ? ບໍ່. ລ້ຽງໄວ້ຊື່ໆເນາະ. ແລ້ວ ຮຽບຮ້ອຍ. ນະ ດຽວມື້ອື່ນລາວກໍເອົາໄປລ້ຽງ ແລ້ວກໍເອົາມາມັດຕໍ່ເນາະ ຍາມມື້ແລງ. ຄວາຍກໍຄືເຈົ້າຂອງ. ແນວໃດຄວາຍຄືເຈົ້າຂອງ? ຄວາຍເປັນແນວໃດ? ຄວາຍຜອມບໍ່? ຄວາຍຜອມບໍ່? ກໍທຳມະດານີ້ແຫຼະ ຄວາຍນີ້. ທຸກຄົນຮູ້ບໍ່ວ່າເນາະ ລາເອັກວ່າຊິຊວນບ່າວໝັ້ນອອກໄປແລ້ວເນາະ ແຕ່ວ່າມັນຝົນຕົກພີ່ນ້ອງເນາະ ມັນອອກບໍ່ໄດ້ເນາະ. ບັນຫາຄືຝົນຕົກ ເມື່ອກີ້ນີ້ຝົນຕົກໜັກເນາະ ກໍພາກັນກິນເຂົ້າແລ້ວກໍພາກັນນັ່ງຫຼິ້ນຢູ່ຕາລ່າງຖຽງລາວແຫຼະເນາະ ກອງຖຽງພຸ້ນແຫຼະເນາະ. ຕອນນີ້ກໍມາເບິ່ງສາວແພັດຊາກຳລັງຜູກຄວາຍເນາະທຸກຄົນເນາະ ຜູກຄວາຍແລ້ວກໍຜູກງົວເນາະ. ບັດມື້ແລງຈັກໜ້ອຍລາວຊິໄປການກົບການຂຽດເດີ. ສຳລັບຜູ້ໃດທີ່ມັກໃຊ້ຊີວິດແບບນີ້ກະມາເບິ່ງໄດ້ເນາະທຸກຄົນເນາະ. ລາວກະຊິພາໄປການກົບການຂຽດມື້ແລງພຸ້ນ ທົ່ງນາລາວຢູ່ພຸ້ນເນາະ. ຈິງໆວ່າໃຫ້ລາວເບິ່ງກ້ອງໜ້ອຍໜຶ່ງ ໄດ້ 28 ວິກໍຊິພໍ ແຕ່ວ່ານ້ອງມັນຖ່າຍຍາກ ກໍເລີຍປາມັນຖ່າຍເປັນຄລິບວິດີໂອໄປແລ້ວ. ຈັ່ງໃດນ້ອງອານົງ? ຈັ່ງໃດບັດນີ້? ເມືອ ເມືອບໍ່? ໄກ່ລົງມາປີ້ງແລ້ວ. ເພາະວ່າມັນຈັກໂມງແລ້ວຕອນນີ້? 3 ໂມງ. 3 ໂມງເນາະ. ໂອເຄທຸກຄົນ 3 ໂມງເນາະ. ບັດນີ້ກະຊິພາກັນລັດທົ່ງນາເມືອອີກແລ້ວ. ປາດເບິ່ງນະ ນ້ຳມັນໄຫຼເລີຍເນາະ. ໂອ້ຍ ຝົນແຮງໆ ຂະໜາດແມ່ກໍນ້ອຍຈົນຫັກ. ໂຕມີຄືກັນບໍ່ ຄວາຍງົວຢູ່ບ້ານ? ມີ ມີຈັກໂຕຄວາຍ? ມີງົວສາມໂຕ ຄວາຍ ຫ້າໂຕ. ເນາະ ແລ້ວໃຜລ້ຽງຊະຕອນນີ້? ແມ່ ແລ້ວກະອັນຄວາຍນະໄປໃຫ້ເຂົາລ້ຽງແດ່ ເພາະວ່າລ້ຽງບໍ່ໄຫວ. ໃຫ້ເຂົາລ້ຽງນຳ ລ້ຽງແລ້ວແບ່ງກັນ ພໍເກີດລູກກໍປັນກັນຊີ້ບໍ່? ແມ່ນ ແບບວ່າມັນໄດ້ລູກປີນີ້ເນາະ ແລ້ວກໍໃຫ້ເຂົາ ປີໜ້າກໍເປັນຂອງເຮົາແບບນີ້ຫັ້ນນະ. ເປັນກະ ເພາະວ່າຄວາຍນະ ອັນຄວາຍອັນນົງນະ ມັນໄດ້ປີລະລູກ. ອໍ ກໍເລີຍວ່າຈະກວ້າງໄວ້ ຈາກແຕ່ເກົ່າອັນໂຕດຽວຄວາຍນະ. ອໍ ມັນໄດ້ປີລະລູກ ໄດ້ປີລະລູກເນາະ ດີເນາະ. ດີເດ້ ໂອ້ ກໍໄດ້ປີລະລູກ ປີນີ້ກໍໜ້າຈະໝານອີກ. ເຕີ ໝານອີກແຫຼະ. ແມ່ນ ໝານເດ້ ເນາະ. ປົກກະຕິແຕ່ລະຄົນນະ 3-4 ປີມີລູກໜຶ່ງ 2-3 ປີລູກ ແຕ່ວ່າໂຕລ້ຽງດີເນາະ. ຂຶ້ນນຳຄົນອີກເດ້ລ້ຽງ. ແມ່ນນະ ບາງຄົນກໍລ້ຽງກໍຕາຍກໍມີເນາະ. ຜູ້ລາງຄົນກໍລ້ຽງກໍຕາຍ ຄືວ່າມັນຢູ່ນຳເຮົາ ເຂົາເອົາໄປລ້ຽງກໍຕາຍ. ແມ່ນໆເນາະ ມັນຢູ່ນຳເຂົານະ. ໄປ ລາວໜາວແລ້ວເນາະທຸກຄົນເນາະ. ຍັງແຕ່ສາວເພັດຊາເນາະ ສູ້ຊີວິດ ຍັງບໍ່ໜາວ ລາວລຸຍ ເລີຍ ອັນນີ້ເນາະ ລຸຍເລີຍ. ໜ້າຕາກໍຈືດໆແຫຼະ. ແມ່ນແຫຼະ. ແຕ່ງໂຕໄປມັດຄວາຍ ເອົ້າ ຜູກຄວາຍ ເອົ້າ. ບໍ່ ມັນຫິວຢູ່. ເອົາເຂົ້າແລງກ່ອນແລ້ວບໍ່? ຈັກໂມງແລ້ວ? 4 ແລ້ວບໍ່? 3 ໂມງ. 3 ໂມງກວ່າ 4 ໂມງພໍດີແລ້ວຊັ້ນ. ດຽວເຮົາຊິເມືອພ້ອມກັນຢູ່ບໍ່ອີ່ຫຼ້າ? 3 ໂມງແລ້ວເດ້. ເມືອນຳອີ່ແມ່. ໂອ້ ເມືອພ້ອມແມ່. ອີ່ແມ່ລາວລົງນາຕິ? ດຽວຈັກໜ້ອຍຊິພາໝໍນັ້ນມາຫາອີກ. ບໍ່ ອີ່ແມ່ເຈົ້າລົງນາເລີຍຕິ? ຍັງ ຢູ່ເອງບໍ່ໄດ້. ແມ່ນບໍ່? ກ່ອນຢູ່ເອງ. ລົດໄປລົດມາອີ່ຫຍັງມື້ນີ້ເນາະ. ຈັກໂມງເຈົ້າຊິກັບເຮືອນມື້ນີ້? 4-5 ໂມງ. 4-5 ໂມງ. ອໍ 4-5 ໂມງເນາະ. ບໍ່ຈື່ຢູ່ບໍ່? ງາມຄັບ ສັບເຜິ້ງຄັບ ຜູ້ສາວແຖວນີ້ມີແຕ່ຄົນສວຍໆ. ໂອກາດໜ້າເຈີກັນໃໝ່ເດີອີ່ຫຼ້າເດີ. ໂດຍ ບາຍບາຍ ຄົນສວຍ ບາຍບາຍ. ເມືອປານ້ອງກ່ອນ ເຮົາກະຊິພາອານົງໄປຍູ້ລົດອອກຈາກຂີ້ຕົມຊະກ່ອນຄັບ. ອານົງບອກວ່າ ໂອເຄອ້າຍ ວ່າຊັ້ນ. ພ້ອມ ພ້ອມລຸຍ. ປັບ ໄປແລ້ວ ເຈີກັນໃໝ່ເດີ. ໂອເຄ ຂອບໃຈເດີທີ່ເຮັດກັບເຂົ້າກັບນ້ຳສູ່ກິນ. ຂອບໃຈຄືກັນ. ຂອບໃຈ ຂອບໃຈສາວແຟດຊາເນາະ. ນີ້ ດຽວມື້ໜ້າຊິມາຫຼິ້ນນຳໃໝ່ເນາະ. ໂດຍ ໂອເຄ ບາຍບາຍ. ໂອ້ ເອົາ ກະຊຸມເຈົ້າບາຍບາຍ ຂ້ອຍກະບາຍບາຍນຳໄດ້ຢູ່ຕິ. ໄປທຸກຄົນ ຕອນນີ້ກະໄດ້ອອກຈາກຖຽງນາຂອງສາວແພດຊາແລ້ວເນາະ. ດຽວເຮົາກະລັດທົ່ງນາກັບເຮືອນເນາະ ບັດນີ້ເນາະ ກັບໄປຫາລົດແຫຼະ. ກັບໄປແລ້ວກະຄິດວ່າ ເຮົາຫວັງວ່າລົດເຮົາຊິອອກໄດ້ງ່າຍເນາະອີ່ຫຼ້າເນາະ. ໂຕ ພີ່ນ້ອງ ແຕ່ວ່າຝົນຕົກແຮງຢູ່ ບໍ່ເປັນຫຍັງດອກ ຝົນຕົກແຮງຢູ່. ເຮົາເບິ່ງໄປນຳກັນນີ້ແຫຼະທຸກຄົນ. ຖ້າເບິ່ງໄປນຳກັນວ່າຊິເປັນຈັ່ງໃດ. ຈັ່ງໃດ ຊິລອດບໍ່ມື້ນີ້? ຮ້ອງແອກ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 ຄັກແທ້ເຮີ້ຍ. ແຕ່ວ່ານອນນາຄັກແຕ່ລະຫຍັງນະ. ໂອ້ຍ ຄັກແລ້ວ ນອນນາດອກປະ ຫາຫຍັງເກາະ ຫາກະປູ ຫາຫອຍຈີ່ກິນເນາະ ອານົງເນາະ. ແຕ່ວ່າຖ້າມັນບໍ່ມີໄຟ ມັນບໍ່ສະດວກ. ລັດທົ່ງນາເມືອອີກແລ້ວບາດນີ້ທຸກຄົນ. ພຸ້ນເນາະ ໂອ້ ມາແຕ່ເຮືອນຜູ້ສາວເນາະ ຝົນກໍຕົກອີກທຸກຄົນເນາະ. ເບິ່ງນ້ອງອານົງຫະ ພີ່ນ້ອງ ທາງໄປນາຜູ້ສາວກໍໄດ້. ນີ້ເບິ່ງເອົາເນາະ ລັດທົ່ງນາພຸ້ນ ບ່າວຜູ້ໄທຝັ່ງລາວເນາະ ກຳລັງຍ່າງມານຳຫຼັງ. ລາເອັກນັ້ນແລ່ນໜີໄປກ່ອນແລ້ວເນາະ ເພາະວ່າຝົນຕົກທຸກຄົນ. ຊິຟ້າວໄປຫາລົດແລ້ວບັດນີ້ ແຕ່ບໍ່ຮູ້ວ່າລົດເຮົາຊິອອກໄດ້ບໍ່ມື້ນີ້ເນາະ ເພາະວ່າຝົນຕົກໜັກອີ່ຫຼີເນາະມື້ນີ້. ເບິ່ງນ້ຳຈົນຖ້ວມນາໝົດເລີຍ. ຕອນເຮົາມານະບໍ່ໄດ້ມີນ້ຳເລີຍໃນແຖວນີ້ນະທຸກຄົນ. ພໍກັບມານີ້ ໂອ້ ນະ ພຸ້ນ ທາງພຸ້ນເຂົາເຈົ້າກຳລັງດຳນາເນາະ ເນາະ ທາງພຸ້ນເຂົາເຈົ້າກຳລັງໄຖນາດຳນາເນາະ. ໂອ້ ກຳລັງລົກກ້າ ໂອ້ ຄົບເລີຍ. ໂຕ ໂອ້ໂຫ ນ້ຳລົ້ນຄັນເລີຍ. ສະບາຍແລ້ວລາວນະ ຂັງນ້ຳໄວ້ໄດ້ສະບາຍເລີຍ. ຄັນນາແນວນີ້ຂາດຍາກເດ້ ຄັນນານີ້ ເພິ່ນໃຫ້ນ້ຳລວດໄປເລີຍນະ. ໂອ້ ກຳລັງລົກກ້າເນາະ. ຝົນກໍກຳລັງມາເລີຍ. ພີ່ນ້ອງ ນ້ອງ ໄດ້ຍິນວ່າຊິລົງອັນນັ້ນເກາະ ດຳນາຊ່ອຍເພິ່ນບໍ່ແມ່ນບໍ່? ລົງດຳນາ. ຊິລົງດຳນາເດີວ່າຊັ້ນເດີ. ແຕ່ຂໍແມ່ຕ້ອງມີຜູ້ບ່າວແມ່ນບໍ່? ມີຜູ້ບ່າວ. ກຳລັງຍ່າງເມືອໃນກາງຝົນເລີຍ. ໂອ້ ດຽວບັນຍາກາດຄັບ ສຽງຕາແອຫ້ອງແອະອະແອະອະຢູ່. ໂອ້ ລົມໄດ້ແບບນີ້ ໂທ້ ນີ້ແຫຼະວິຖີຊີວິດເນາະ ຊາວນາ. ຊາວນາຄັບ. ຝົນຕົກກໍບໍ່ໄດ້ຂຶ້ນງ່າຍດອກ. ນາສູ້ດິນ. ຜູ້ສາວກຳລັງດຳນາ. ມາ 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 ຊິລົງແລ້ວນີ້. ເຮົາບໍ່ລົງນະ ຜູ້ສາວບໍ່ມີຄືກັນ. ບັນຍາກາດເປັນບ້ານເຮົາເບິ່ງງາມ. ຜູ້ສາວເນາະ ຂີ້ຄຸຍແທ້ ດຳນາກໍບໍ່ເອີ້ນເນາະ. ນີ້ໆໆ ເອີ້ນລາວລົງໂລດເດີນີ້ເດີ. ລາວວ່າຢາກມາດຳນາຢູ່. ມານະແມ່ ບ່າວມັນ ຢ່າຟ້າວກັບແມ່ ຊິລົງໄປດຳນາເດ້ນີ້. ໄປບໍ່? ໄປລົງດຳນາ. ຜູ້ບ່າວຢ້ານຝົນ. ຜູ້ບ່າວຢ້ານຝົນ. ໄປກ່ອນແຫຼະຜູ້ສາວເອີຍ. ຝົນຕົກແຮງແລ້ວທຸກຄົນເອີຍ. ກັບມາຮອດເຮືອນເຊີຍເນາະມື້ນີ້. ແມ່ນ. ເກືອບ ກືອບຊິ ຢ່າງປອດໄພ. ກໍເກືອບຊິໄດ້ປະຈົນໄພຢູ່ກາງທາງເນາະ. ແມ່ນ. ຫົນທາງອອກມາຈາກເຮືອນສາວແພັດຊາ ຝົນຕົກທຸກຄົນ. ມື້ນີ້ກະເຕັມທີ່ເນາະ ມາຫຼິ້ນນຳສາວອານົງ ສາວຜູ້ໄທເນາະ. ລາເອັກມາລອບນັ້ນບໍ່ໄດ້ພໍ້ລາວເນາະ ລາວຄາວຽກເນາະ ຊ່ວງນັ້ນເນາະ. ແມ່ນ. ແຕ່ມາລອບນີ້ໄດ້ພໍ້ກັນ ກໍເລີຍໄປເຮັດຄລິບກັບສາວແພັດຊາ ສາວອານົງເນາະ. ຂອບໃຈສາວອານົງເດີ ທີ່ເຮັດກັບເຂົ້າແຊບໆສູ່ກິນມື້ນີ້. ໂດຍ ຂອບໃຈ. ໂອ້ ມື້ນີ້ເພິ່ນກະຟິນລິງເນາະ ໝົດມື້ເລີຍມື້ນີ້ເນາະ. ລຸຍເລີຍ. ເບິ່ງ ສີສົບຈົນຈືດເບິດ. ຢ່າໂຟກັສເດີ. ລຸຍເບິດມື້ເລີຍທຸກຄົນ. ເປັນຈັ່ງໃດ ໄດ້ຫຼາຍຢູ່ບໍ່ຄລິບເພຈເຈົ້ານະ? ໄດ້ຫຼາຍ ໄດ້ເປັນສິບ. ໄດ້ຫຼາຍ ໄດ້ເປັນສິບພຸ້ນນະ. ລົງຍາວໆແລ້ວເນາະບັດນີ້. ເປັນອັນສິບກໍຖືວ່າຫຼາຍແລ້ວ. ເຮົາຖ່າຍໄດ້ບໍ່ຫຼາຍ ຖ່າຍຫຼາຍ ແບັດເຫຼືອ 19 ເປີເຊັນໜຶ່ງມື້ນີ້. ເບິ່ງເອົາທຸກຄົນ ແບັດ 80 ເຫຼືອ 19 ເປີເຊັນ ໄປຖ່າຍມື້ນີ້ນະ. ດຽວມື້ໜ້າມາຫຼິ້ນນຳອີກເນາະ. ໄດ້ຢູ່ຕິມື້ໜ້າ? ໄດ້ ໄດ້ຕະຫຼອດ. ໄດ້ຕະຫຼອດເນາະ. ແມ່ນ. ໂອ້ ລາວຕົວຈິງໜ້າຮັກ ແລ້ວກະນິໄສດີ ແລ້ວກະຕ້ອນຮັບເປັນຢ່າງດີນະພີ່ນ້ອງ. ສຳລັບຜູ້ໃດຢາກມາຫາມາຫຼິ້ນນຳລາວກະມາໄດ້ເນາະ ຖ້າມື້ໃດທີ່ນ້ອງວ່າງນະທຸກຄົນ ນ້ອງກະໃຫ້ມາຖ່າຍຄລິບໄດ້ເນາະ. ສ່ວນຫຼາຍກະຢູ່ບ້ານໄດ້ຊ່ວງນີ້ເນາະ. ແມ່ນ. ດຽວກະລົງໄປໄຮ່ໄປນາລະ. ຊິລົງໄປໄຮ່ໄປນາ ດຳໄຮ່ດຳນາ ຝົນຕົກແລ້ວ ມື້ອື່ນຈະໄປດຳນາ. ໃຜວ່າງກະມາຊ່ອຍນ້ອງແດ່ເດີ ຟ້າວມາເດີ. ມາຊ່ອຍໄດ້ເດີ. ຖ້າຜູ້ໃດຢາກມາຫານ້ອງກໍມາຫາຊ່ວງນີ້ແດ່ ຊ່ວງທີ່ມີວຽກມີງານແດ່ເນາະ. ແມ່ນ ພໍໄດ້ໃຊ້ເນາະ. ພໍດຳນາແລ້ວກໍໄລ່ເມືອເນາະ. ເມືອເລີຍ ເມືອເລີຍ ເມືອເລີຍ. ໂອເຄ ຂອບໃຈເດີນ້ອງອານົງ. ໂດຍ ຂອບໃຈ ຂອບໃຈຫຼາຍໆ. ໂອເຄ ບາຍບາຍ.